ລັດຖະບານລາວອອກພັນທະບັດມູນຄ່າລວມ 1,700 ຕື້ກີບ ເພື່ອສະເໜີຂາຍຕໍ່ນັກລົງທຶນພາຍໃນ ແລະ ຕ່າງຊາດ ໂດຍຜ່ານສາມບໍລິສັດຫຼັກຊັບ ເພື່ອນຳໃຊ້ໃນການດຸ່ນດ່ຽງດ້ານງົບປະມານລາຍຈ່າຍຂອງລັດຖະບານ. ຊຶ່ງຊົງລິດ ໂພນເງິນ ນັກຂ່າວ VOA ມີລາຍງານຈາກບາງກອກ. ທ່ານ ສຸລິວັດ ສຸວັນນະຈຸມຄຳ ຫົວໜ້າກົມການເງິນຕ່າງປະເທດ ແລະ ຄຸ້ມຄອງໜີ້ສິນ ກະຊວງການເງິນ ໄດ້ລົງນາມແຕ່ງຕັ້ງໃຫ້ສາມບໍລິສັດຫຼັກຊັບເປັນທີ່ປຶກສາດ້ານການເງິນ ໂດຍເປັນຕົວແທນໃນການຈຳໜ່າຍພັນທະບັດລັດຖະບານລາວ ໃນມູນຄ່າລວມ 1,700 ຕື້ກີບ ຫຼື 195 ລ້ານໂດລາສະຫະລັດ ໃນວັນທີ 23 ສິງຫາ 2019 ໂດຍຈະເປີດໃຫ້ຈອງຊື້ພັນທະບັດໃນວັນທີ 2 ຫາ 5 ກັນຍາ 2019 ແລະ ຈະປິດການຈອງທັນທີ ຖ້າຫາກວ່າໄດ້ມີການຈອງຊື້ພັນທະບັດທີ່ອອກຈຳໜ່າຍທັງໝົດຢ່າງຄົບຖ້ວນແລ້ວນັ້ນ. ໂດຍການອອກພັນທະບັດລັດຖະບານລາວໃນຄັ້ງນີ້ ມີລາຄາ 1 ລ້ານກີບຕໍ່ໜ່ວຍ ແລະ ການຈອງຊື້ແຕ່ລະຄັ້ງຈະຕ້ອງມີລາຄາຕັ້ງແຕ່ 10 ລ້ານກີບຂຶ້ນໄປ. ທັງນີ້ໂດຍສາມາດຈອງຊື້ໄດ້ທີ່ຕະຫຼາດຫຼັກຊັບລາວ ແລະ ສາມບໍລິສັດທີ່ປຶກສາດ້ານການເງິນ ກໍຄື ບໍລິສັດຫຼັກຊັບລ້ານຊ້າງມະຫາຊົນ, ບໍລິສັດຫຼັກຊັບ BCEL KT ຈຳກັດ ແລະ ບໍລິສັດຫຼັກຊັບລາວຈີນຈຳກັດ, ໂດຍໄດ້ແບ່ງພັນທະບັດອອກເປັນຫົກລຸ້ນດ້ວຍກັນ ຄື ອາຍຸ 3 ປີ, 5 ປີ, 7 ປີ, 10 ປີ, 15 ປີ ແລະ 20 ປີ, ຊຶ່ງມີອັດຕາດອກເບ້ຍ 6.8 ເປີເຊັນ, 6.96 ເປີເຊັນ, 7.2 ເປີເຊັນ, 7.5 ເປີເຊັນ, 7.7 ເປີເຊັນ ແລະ 8 ເປີເຊັນຕໍ່ປີຕາມລຳດັບ ແລະ ນັກລົງທຶນສາມາດຊື້ຂາຍພັນທະບັດດັ່ງກ່າວນີ້ໃນຕະຫຼາດຫຼັກຊັບລາວໄດ້ອີກດ້ວຍ ນັບແຕ່ວັນທີ 26 ກັນຍາ 2019 ເປັນຕົ້ນໄປ. ທ່ານ ສຸລິວັດ ຢືນຢັນວ່າ ເງິນທີ່ໄດ້ຈາກການອອກພັນທະບັດລັດຖະບານໃນມູນຄ່າ 1,700 ຕື້ກີບນີ້ ຈະນຳໃຊ້ໃນການດຸ່ນດ່ຽງດ້ານງົບປະມານລາຍຈ່າຍຂອງລັດຖະບານລາວໃນຊ່ວງປີ 2019 ຫາ 2020 ໂດຍເປັນປີສຸດທ້າຍຂອງແຜນການພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 8 ປີ 2016 ຫາ 2020. ທັງນີ້ກໍເນື່ອງຈາກການມີແຫຼ່ງລາຍຮັບທີ່ບໍ່ພຽງພໍກັບຄວາມຕ້ອງການດ້ານລາຍຈ່າຍ, ຈຶ່ງມີຄວາມຈຳເປັນຕ້ອງຊອກຫາແຫຼ່ງທຶນມາດຸ່ນດ່ຽງງົບປະມານແຫ່ງລັດ ດ້ວຍການອອກພັນທະບັດລັດຖະບານລາວໃນຄັ້ງນີ້. ສ່ວນທ່ານນາງ ປານີ ຢາທໍຕູ້ ປະທານສະພາແຫ່ງຊາດລາວ ຖະແຫຼງຢືນຢັນວ່າ ສາເຫດສຳຄັນທີ່ເຮັດໃຫ້ລັດຖະບານລາວຕ້ອງປະເຊີນກັບບັນຫາຂາດດຸນງົບປະມານມາຢ່າງຕໍ່ເນື່ອງ ກໍຄື ການຄຸ້ມຄອງດ້ານງົບປະມານລາຍຈ່າຍທີ່ບໍ່ມີປະສິດທິພາບ, ເຫັນໄດ້ຈາກການກຳນົດງົບປະມານລາຍຈ່າຍທີ່ບໍ່ສອດຄ່ອງກັບຄວາມສາມາດຕົວຈິງໃນການຈັດເກັບລາຍຮັບ, ຈຶ່ງເຮັດໃຫ້ຕ້ອງກູ້ຢືມເງິນທຶນຈາກພາກເອກະຊົນພາຍໃນ ແລະ ຕ່າງປະເທດເພີ່ມຂຶ້ນນັບມື້, ດັ່ງທີ່ທ່ານນາງ ປານີ ໄດ້ໃຫ້ການຢືນຢັນວ່າ: ພວກເຮົາສ້າງແຜນຕ່າງໆ ບໍ່ທັນເລີ່ມຈາກຄວາມສາມາດ, ໂດຍສະເພາະແຫຼ່ງລາຍຮັບຕົວຈິງຂອງພວກເຮົາ. ສະນັ້ນມັນເກີດໃຫ້ມີການຂາດດຸນງົບປະມານສູງ. ມັນສ່ອງແສງເຖິງບັນຫາໜີ້ສາທາລະນະ, ແມ່ນລັດຖະບານຕິດໜີ້ປະຊາຊົນໂດຍຜ່ານການລະດົມການຂາຍພັນທະບັດ, ຕິດໜີ້ຜູ້ປະກອບການໃນການລົງທຶນຕ່າງໆ, ຕິດໜີ້ຕ່າງປະເທດໃນການກູ້ຢືມ, ຕິດໜີ້ດ້ວຍການຄ້ຳປະກັນ. ມັນສະແດງເຖິງຄວາມອ່ອນແອໃນການຄຸ້ມຄອງມະຫາພາກ. ທາງດ້ານທ່ານ ສົມດີ ດວງດີ ຮອງນາຍົກລັດຖະມົນຕີ ແລະ ລັດຖະມົນຕີວ່າການກະຊວງການເງິນ ກໍຖະແຫຼງຍອມຮັບວ່າ ໜີ້ສິນຂອງລັດຖະບານລາວຍັງມີທ່າອ່ຽງເພີ່ມຂຶ້ນຢ່າງຕໍ່ເນື່ອງ, ໃນຂະນະທີ່ການຈັດເກັບລາຍຮັບກັບຍັງບໍ່ສາມາດຈັດຕັ້ງປະຕິບັດໄດ້ຕາມເປົ້າໝາຍທີ່ວາງໄວ້ ແລະ ເມື່ອປະກອບກັບການທີ່ລັດຖະບານລາວມີພັນທະທີ່ຈະຕ້ອງຊຳລະຄືນໜີ້ເງິນກູ້ທັງພາຍໃນ ແລະ ຕ່າງປະເທດຫຼາຍຂຶ້ນໃນໄລຍະ 2 ປີຕໍ່ໜ້ານີ້, ຈຶ່ງເຮັດໃຫ້ຈະຕ້ອງຫາແຫຼ່ງເງິນທຶນສຳລັບນຳມາຊຳລະຄືນໜີ້ດັ່ງກ່າວໃຫ້ໄດ້ຢ່າງທໍ່ທັນກັບເວລາ, ໂດຍທາງເລືອກທີ່ສາມາດຈະຈັດຕັ້ງປະຕິບັດໄດ້ຢ່າງເປັນຮູບປະທຳທີ່ສຸດ ກໍຄືການອອກພັນທະບັດລັດຖະບານ. ທາງດ້ານຊ່ຽວຊານດ້ານການເງິນຂອງທະນາຄານໂລກປະຈຳ ສປປ ລາວ ເປີດເຜີຍວ່າ ລັດຖະບານລາວຕ້ອງຜະເຊີນກັບສະພາບການເປັນໜີ້ພາກລັດເພີ່ມຂຶ້ນຢ່າງຕໍ່ເນື່ອງ, ໂດຍເຫັນໄດ້ຈາກໃນປີ 2016 ທີ່ຖືເປັນປີທຳອິດທີ່ໜີ້ສິນຂອງລັດຖະບານລາວມີມູນຄ່າລວມທີ່ເກີນກວ່າ 60% ຂອງຍອດຜະລິດຕະພັນລວມ GDP ແລະ ເພີ່ມຂຶ້ນເປັນ 65.3% ຂອງ GDP ໃນປີ 2018 ທັງກໍຍັງຄາດວ່າຈະເພີ່ມຂຶ້ນເປັນເກີນກວ່າ 68% ຂອງ GDP ໃນປີ 2019 ນີ້. ລາຍງານຈາກບາງກອກ, ຊົງລິດ ໂພນເງິນ VOA.